ສ່ວນທາງດ້ານໜ້າ ໂອ້ ເພິ່ນມີລົດ ຮູ້ສຶກວ່າເພິ່ນຈະໃຊ້ບໍລິການລຽບຮ້ອຍແລ້ວ ສຳລັບລົດນຳນັກທ່ອງທ່ຽວເຂົ້າໄປໃນຫໍພິພິທະພັນສິລະປະລາວ. ດຽວເຮົາຈະໄປເບິ່ງລົດເພິ່ນພີ່ນ້ອງ. ຕອນນີ້ກະເພິ່ນປິດແລ້ວເນາະ ຄ່ຳແລ້ວເດ້ 6 ໂມງລະ. ດຽວເຮົາກໍຈະເບິ່ງລົດຂອງເພິ່ນ ຕິດໝາຍເລກໄວ້ລຽບຮ້ອຍ. ດຽວເບິ່ງກ່ອນ ໂອ້ ຈັກຄັນ 13 15 ຮູ້ສຶກວ່າຈະສຸດທີ່ເລກ 15 ສະແດງວ່າມີ 15 ຄັນ. ເມື່ອກີ້ນີ້ເຮົາຖາມຂໍ້ມູນເພິ່ນວ່າເພິ່ນເປີດລຽບຮ້ອຍແລ້ວ ເປີດໃຫ້ໃຊ້ ເປີດໃຫ້ຂີ່ແລ້ວວ່າຊັ້ນເນາະ. ສຳລັບນັກທ່ອງທ່ຽວທ່ານໃດທີ່ມາຢ້ຽມຊົມຫໍພິພິທະພັນສິລະປະລາວ ລະແມ່ນເພິ່ນມີລົດໃຫ້ຂີ່ແລ້ວເດີ ເຂົ້າໄປພາຍໃນ ສວຍງາມ. ເພິ່ນມີລົດໃຫ້ຂີ່ແລ້ວ. ພໍດີເຮົາມາແວ່ຊົມຕອນແລງ 6 ໂມງປາຍ ໃນເວລານີ້ຟ້າຄຶ້ມໆໜ້ອຍໜຶ່ງ. ໂອ້ ກຽມພ້ອມຄວາມສະດວກໃຫ້ແກ່ນັກທ່ອງທ່ຽວ ບໍ່ວ່າພາຍໃນ ແລະ ຕ່າງປະເທດເນາະ ຖືວ່າເພິ່ນບໍລິການ. ຄັນວ່າຍ່າງກະໄກພໍສົມຄວນເດ້. ບັດນີ້ເມື່ອກີ້ເຮົາຖາມເພິ່ນວ່າເພິ່ນຈະຂາຍປີ້ຢູ່ຈຸດນີ້ເລີຍ ຂາຍປີ້ແລ້ວກະຊື້ປີ້ແລ້ວກະຂຶ້ນລົດຈາກນີ້ໄປເລີຍ ເພິ່ນມີລົດນຳເຂົ້າໄປພາຍໃນຫໍສິລະປະລາວ. ແລ້ວກະຫຼັງທີ່ເພິ່ນກຳລັງສ້າງນີ້ ເພິ່ນວ່າຈະເຮັດເປັນອາຄານບ່ອນຂາຍປີ້ຫັ້ນແຫຼະ ບ່ອນຊື້ບ່ອນຂາຍປີ້ ສຳລັບເພິ່ນກຳລັງສ້າງ. ກະລົດແຕ່ລະຄັນຈະເປັນລັກສະນະດຽວກັນໝົດເນາະ ຕິດເບີ ລວມແລ້ວຈະມີຢູ່ 15 ຄັນ ເພາະວ່າເຮົານັບເບິ່ງໝາຍເລກສຸດທີ່ເລກ 15. ໂອ້ ເພິ່ນກໍເອົາຕົ້ນໄມ້ມາເລີ່ມລຽນລາຍດ້ານນີ້ເນາະ. ເມື່ອກ່ອນເຮົາມານີ້ບໍ່ທັນໄດ້ມີກົກໄມ້ນີ້ ເພິ່ນຫາກັນນຳກົກໄມ້ເຂົ້າມາ. ນອນຍາມຢູ່ນີ້ເລີຍ. ຍາມນີ້ກະຕະຫຼອດ 24 ຊົ່ວໂມງແຫຼະ ປະເພດເພິ່ນຍາມ. ເອົາ ຂຶ້ນເບິ່ງດູລູກ. ບໍ່ໄດ້ຂີ່ຕອນແລ່ນ ຂີ່ຕອນຈອດກໍເອົາເນາະ. ໂອ້ ຄືແຕ່ລະ ຄັກວ່ະ ພາຫຼານມາຫຼິ້ນພີ່ນ້ອງ. ຕອນແລງ ຕອນນີ້ເພິ່ນປິດໃຫ້ເຂົ້າຊົມແລ້ວ 6 ໂມງປາຍແລ້ວ ໄປ. ໂອ້ຍ ຂຶ້ນຫຼາຍຄັນປານນັ້ນນະ. ເພິ່ນມີອັນນີ້ພ້ອມວ່ະ ເບິ່ງ ບໍ່ໄດ້ສັງເກດ. ໂອ້ ເພິ່ນມີອັນຜ້າມ່ານ ຜ້າກັ້ງພ້ອມເນາະ. ກັນ ນີ້ເດ້ ກັນແດດ. ເພິ່ນຈະດຶງລົງແລ້ວກໍມາເກາະ ໃສ່ ລອງປົດເບິ່ງດູ. ເພິ່ນ ນີ້ ຈຶ່ກ ມີໝົດທັງສອງດ້ານເລີຍເນາະ. ອາດຈະເປັນແບບບັງແດດ ເວລາຂີ່ຊ່ວງໃດມີແດດເນາະ ເພິ່ນກໍຈະດຶງລົງ. ມີຈັກບ່ອນນັ່ງ ຫຼາຍບ່ອນນັ່ງສົມຄວນເດ້ເນາະ. ຫົກ ເກົ້າ ໂອ້ ເກົ້າ 10 11 ກັບໂຊເຟີພຸ້ນແລ້ວ. ເອົາ ອັນເດ ມີເກົ້າ ມີ 10 ອັນເດ 11 ກັບໂຊເຟີ. ງາມ ງາມ. ໂອ້ ດຽວທ່ຽວໜ້າເຮົາມານີ້ຕ້ອງໄດ້ຂີ່ແລ້ວ ໄດ້ຂີ່ເຂົ້າໄປໃນພຸ້ນແຫຼະ. ໄປ ນີ້ເດ້ ເພິ່ນກໍເພີ່ມເຕີມກົກໄມ້ ຕົ້ນດອກໄມ້ໄວ້ທາງດ້ານຫຼັງ. ຖືວ່າເພິ່ນກໍເລີ່ມພັດທະນາໄປໄວສົມຄວນ. ຈຸດນີ້ມັ້ງຖືວ່າເປັນບ່ອນທີ່ວ່າເພິ່ນຈະຂາຍປີ້ຊົ່ວຄາວຫັ້ນນະ. ດີແລ້ວເພິ່ນມາຂາຍປີ້ຊົ່ວຄາວສາກ່ອນ ເພາະວ່າອາຄານຂາຍປີ້ເພິ່ນກຳລັງໃກ້ຈະສຳເລັດແລ້ວ. ໃກ້ຈະສຳເລັດແລ້ວ ຕາມທີ່ເຮົາເບິ່ງ. ສ່ວນອີກຫຼັງໜຶ່ງທີ່ເຮົາເຫັນນັ້ນກໍຄືໂຊນຂອງຫ້ອງນ້ຳວ່າຊັ້ນເດ. ສ່ວນຫຼັງນີ້ຈະເປັນກ່ຽວກັບຫ້ອງນ້ຳເນາະ. ບໍລິການຫ້ອງນ້ຳ. ຕົວນີ້ກໍບ່ອນຂາຍປີ້. ເພິ່ນກໍຈະເພີ່ມປັບປຸງໄປເລື້ອຍແຫຼະ. ຫຼັງຈາກນີ້ເພິ່ນກໍຕ້ອງໄດ້ເຮັດທາງເຂົ້າທາງອອກໃຫ້ມັນສະດວກກວ່ານີ້ເນາະ. ຖ ທີແລກຄິດວ່າເປັນຮ້ານອາຫານ ບໍ່ແມ່ນ ເພິ່ນວ່າຮ້ານອາຫານເພິ່ນຫັ້ນຢູ່ພາຍໃນຫັ້ນແລ້ວເນາະ. ເຂົ້າໄປໃນພາຍໃນຫໍ ເພິ່ນຈະມີຮ້ານອາຫານ ມັກກິນມັກດື່ມພາຍໃນຫັ້ນເລີຍ. ໂອ້ ເພິ່ນພາກັນກິນເຂົ້າລະ ວິຊາການນາຍຊ່າງ. ໂອ້ ອາກາດດີ. ດຽວຍ່າງເລາະມາເບິ່ງທາງດ້ານຫຼັງອີກໜ້ອຍໜຶ່ງ ທາງດ້ານຂ້າງ ບໍ່ແມ່ນດ້ານຫຼັງ ກໍເຫັນເປັນໜອງຊັ້ນດອກ. ດຽວຍ່າງເລາະເບິ່ງກ່ອນແປັບໜຶ່ງ. ໂອ້ ກໍວ່າມີຮອດເປັດຮອດໄກ່. ອັນນີ້ມັນສວນຂອງບຸກຄົນມັ້ງນີ້ນະ ດິນຕອນນີ້ເນາະ ຊຶ່ງຢູ່ທາງດ້ານຂ້າງ ເພິ່ນກຳລັງປູກດອກໄມ້ປະດັບໃນບໍລິເວນນີ້. ໂອ້ ດຽວເຮົາລອງຍ່າງວົນໄປທາງດ້ານນັ້ນອີກກ່ອນແປັບໜຶ່ງ. ຮູ້ສຶກວ່າກໍເຫັນມີທີມງານໜຶ່ງເພິ່ນຢູ່ພັກຜ່ອນ ຫຼືວ່າຊົມວິວຢູ່ທາງດ້ານນັ້ນອີກ. ດຽວຍ່າງເລາະລອງອ້ອມໄປທາງດ້ານນັ້ນລອງເບິ່ງກ່ອນ. ເພິ່ນກໍປູກດອກເກ້ຍເນາະ ດອກເກ້ຍ ດອກກະດາດ ດອກໄມ້ປະດັບ ສວຍງາມ ລິມນ້ຳ. ຄິດວ່າໜ້າຈະເປັນຂອງບຸກຄົນ ສຳລັບໜອງໂຕດ້ານຂ້າງຫໍນີ້ເນາະ ຕິດກັບໜອງເຊື່ອມ. ໂອ້ ຍັງມີພໍ່ເຖົ້າໜຶ່ງຍັງຫວ່ານແຫຫາປາຢູ່. ດຽວໄປເບິ່ງລາວຫວ່ານແຫກ່ອນແປັບໜຶ່ງ ໄດ້ບໍ່ຫວ່ານແຫຕອນແລງ. ໂອ້ ຍັງມີລົດຫຼາຍຄັນ. ສ່ວນຈຸດນີ້ເພິ່ນສາມາດໃຫ້ມາພັກຜ່ອນ ຫຼືວ່າມາກິນດື່ມສັງສັນໃນເດີ່ນນີ້ໄດ້ມັ້ງ ເພາະວ່າເຫັນລົດຫຼາຍຄັນຈອດ. ດຽວຈັກໜ້ອຍເຮົາຈັ່ງໄປເບິ່ງ ແລ້ວເບິ່ງພໍ່ຕູ້ນີ້ຫວ່ານແຫກ່ອນ. ໂອ້ ຈຸດນີ້ກໍເປັນຕານັ່ງກິນລົມຊົມວິວດີຄືກັນເດ້ນີ້ ສຳລັບໜອງເຊື່ອມນີ້ເນາະ. ນີ້ກຳລັງຫ້າວແຫຂຶ້ນມາ. ເບິ່ງໄດ້ບໍ່? ໂອ້ ຊິແມ່ນແຫຖີ່ແທ້. ໂອ້ ແຫຖີ່ເກີນ ສົງໄສໄດ້ກໍຈະເປັນປານ້ອຍຫັ້ນລະເນາະ. ດຽວເຮົາຍ່າງຊາກໆມາເບິ່ງທາງດ້ານທີ່ວ່າເພິ່ນນັ່ງຊຸມ. ໂອ້ ມັນເປັນເດີ່ນເນາະ. ໂອ້ ລົດຫຼາຍຄັນຢູ່ເດ້ນີ້ນະ ເປັນ 10 ເປັນ 9 ເປັນ 10 ຄັນພຸ້ນເດ້ນີ້. ຄືຊິແມ່ນຊາວໜຸ່ມເພິ່ນມາພັກຜ່ອນ ຫຼືວ່າມີແຄມປິງ ມີອັນນັ້ນມາ. ກໍຊິແມ່ນຈຳນວນໜຶ່ງເພິ່ນບໍ່ໄດ້ມາທ່ຽວພາຍໃນຫໍເນາະ ແລ້ວເພິ່ນກໍຖືໂອກາດເອົາໝູ່ຄູ່ ຫຼືວ່າຄອບຄົວນ້ອຍໆມານັ່ງພັກຜ່ອນ ຫຼືວ່າກິນດື່ມໃນບໍລິເວນນີ້ໄດ້ເຊັ່ນດຽວກັນ ເພາະວ່າອາກາດມັນດີພີ່ນ້ອງເອີຍ. ສຳລັບຢູ່ແປະກັບໜອງເຊື່ອມ ອາກາດດີ. ສັງເກດເຫັນລົດຫຼາຍຄັນ. ມາພັກຜ່ອນ ຄິດວ່າໜ້າຈະມາຫຼິ້ນມາພັກຜ່ອນຫຼາຍຄັນພໍສົມຄວນ. ໂອ້ ມີແຕ່ຊາວໜຸ່ມເປີດເພງຕຶມໆຕຳໆ ເພາະວ່າມັນອາກາດດີພີ່ນ້ອງເອີຍ ຄືເວົ້າຫັ້ນແຫຼະ. ຕອນແລງ ເປັນກຸ່ມເປັນແກ້ງ ພາຍໃນຈຸດນີ້ເພິ່ນກໍສາມາດໃຫ້ເຂົ້າມາໄດ້ເນາະ ເຂົ້າມາເພື່ອມາຫຼິ້ນມາ ພັກຜ່ອນໄດ້. ສ່ວນເດີ່ນຈອດລົດຂອງຫໍສິລະປະລາວກະຢູ່ທາງດ້ານໜ້ານີ້ເອງ ໃກ້ໆກັນກັບຈຸດທີ່ເຂົາເຈົ້າຫຼິ້ນນີ້ແຫຼະ. ເອົາ ຈົບໄວ້ສ່ຳນີ້ສາກ່ອນພີ່ນ້ອງ ສຳລັບຄລິບນີ້ສັ້ນໆ ກໍຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມ. ສະບາຍດີ.